ເພິ່ນໄດ້ມືຖືອີກເນາະ. ສະຫວັດດີຄັບ ສະບາຍດີ FC ເບິດທຸກຄົນເດີພີ່ນ້ອງ. ມື້ນີ້ມາເບິ່ງອັນນ້ອງສາວເພິ່ນໄດ້ລູກນ້ອຍ ມື້ວານນີ້ເນາະ. ນ້ອງສາວເພິ່ນອອກລູກແບບກະທັນຫັນ ແລ້ວກະອອກແບບສະບາຍ ເປັນແມ່ຫົວສາວເນາະ ອອກລູກຄົນທຳອິດ ກະອອກແບບສະບາຍ ບໍ່ໄດ້ເຈັບບໍ່ໄດ້ປວດອີ່ຫຍັງເນາະ. ຕອນນີ້ເພິ່ນກຳລັງກິນນ້ຳຮ້ອນ ອົບນ້ຳຮ້ອນ ອົບຄວາມຮ້ອນ ກິນນ້ຳຮ້ອນເນາະ ຕາມຊາວບ້ານເພິ່ນໄດ້ພາໃຫ້ເຮັດເນາະ ຕາມຜູ້ເຖົ້າຜູ້ແກ່ຫັ້ນແຫຼະ. ບ່າວບັງກໍເລີຍຢາກພາມາເບິ່ງເນາະ ແຕກຕ່າງຈາກຢູ່ປະເທດໄທ ເພາະວ່າຢູ່ພີ້ຫັ້ນມັນແບບດັ້ງເດີມເນາະ ດັ້ງເດີມ ແລ້ວກໍບູຮານກໍວ່າໄດ້. ຫຼັງຈາກເກີດລູກແລ້ວ ຜູ້ເຖົ້າຜູ້ແກ່ເຂົາຈະຕົ້ມນ້ຳຮ້ອນໃຫ້ກິນເນາະ ໃຫ້ອາບນ້ຳຮ້ອນເນາະ. ໄປທຸກຄົນ ໄປເບິ່ງນຳກັນ. ອັນນີ້ກໍຈະເປັນອັນນ້ອງເພິ່ນ ອັນນີ້ ສະບາຍດີກ່ອນ ສະບາຍດີ ສະບາຍດີ. ອາທິງ ອາທິງ ອາທິງເອີຍ ຫັນຫຼັງເສຍເນາະ. ຢ່າແລ້ວ ມີໃຫ້ກິນຂະໜົມກໍຢ່ານັ້ນລະເນາະ. ໄປທຸກຄົນ ດຽວມາເບິ່ງນຳກັນພີ້. ເພິ່ນກະໄດ້ລູກຜູ້ຍິງບໍ່ ຫຼືຜູ້ຊາຍ? ແລ່ນເບິ່ງມາຖາມເພິ່ນເບິ່ງ ຜູ້ຍິງບໍ່? ໄດ້ລູກຜູ້ຍິງນຳໄດ້ພີ່ນ້ອງ. ກິນເຂົ້າກິນນ້ຳແລ້ວ ເອົ້າ ຕີໄກ່ນ້ອຍນະ ໄປຈັກ. ອາທິງ ຊິຕົ້ມໄກ່ນ້ອຍໃຫ້ກິນບໍ່? ມີເຍີະນະ ໄກ່ນ້ອຍ ຢາກກິນຫ່ານພຸ້ນນະ. ນີ້ເດ້ ອັນນີ້ພໍ່ເພິ່ນຕົ້ມນ້ຳຮ້ອນ. ປ້າ ແມ່ນບໍ່ໄດ້ນອນແຕ່ຄືນນີ້ ມີຈັກເຈົ້າກໍໄດ້. ບໍ່. ຕົ້ມນ້ຳຮ້ອນໃຫ້ເພິ່ນກິນ ສູດນ້ຳຮ້ອນຕະຫຼອດແລ້ວເນາະ. ຢູ່ໄຜ ພໍ່ແມ່ພີ່ນ້ອງ ອັນນີ້ເຂົາເອີ້ນວ່າຢູ່ໄຜເດີ ນີ້ເດີ. ນີ້ເພິ່ນກໍອັນ ເອົາໄຜຫັ້ນນະມາໃສ່ຢູ່ນີ້ເນາະ ໃຫ້ມີຄວາມອຸ່ນຂຶ້ນ ເພາະວ່າເພິ່ນໃນການເສຍເລືອດຂອງເພິ່ນກະຫຼາຍຫັ້ນແຫຼະ. ອັນນີ້ຄືເພິ່ນຕົ້ມນ້ຳຮ້ອນນີ້ ກໍຈະຢູ່ກາງເດີ່ນແບບນີ້ເດີນີ້ພີ່ນ້ອງ. ອ້ອມຮອບນີ້ເພິ່ນຈະເອົາຕົ້ນໄມ້ ເອົາຫຍັງມາໃສ່ ບາງຄົນເຂົາຈະໃສ່ໃຫ້ເຕັມກວ່ານີ້ເນາະ ກົກໄມ້ຮະ ແບບວ່າປ້ອງກັນສິ່ງບໍ່ດີ ຫຼືວ່າປ້ອງກັນອີ່ຫຍັງຕ່າງໆ ພໍ່ແມ່ພີ່ນ້ອງເອີຍ. ເພິ່ນຈະອັດໄວ້ແບບນີ້ເນາະ. ເບິ່ງເດ້ ໃຫ້ເບິ່ງຄົນນ້ອຍກ່ອນ ແຕ່ວ່າໃຫ້ເບິ່ງອັນໜ້າເພິ່ນບໍ່ໄດ້ເດ້ທຸກຄົນ ໄດ້ຕິດແດງເນາະ. ນີ້ເປັນຜູ້ຍິງ ນີ້ແມ່ເພິ່ນກະນອນຫົ່ມນ້ຳ ຫົ່ມຄວາມອຸ່ນນີ້ແຫຼະ ພໍ່ແມ່ພີ່ນ້ອງ. ເພິ່ນກໍອອກແບບສະບາຍ ອອກແບບງ່າຍໆເລີຍນະ. ກໍມີແຕ່ພີ່ແຕ່ນ້ອງເນາະ ມາຢູ່ນຳກັນນັ້ນນະ ພໍ່ແມ່ພີ່ນ້ອງ. ຖ້າອັນຄືທາງໃຕ້ແຖວບ່ອນບ່າວບັງໄປພູຫັ້ນແຫຼະ ແມ່ນເພິ່ນອັນນັ້ນ ເພິ່ນຈະມາພາກັນຫຼິ້ນໄພ້ເດ້ນີ້ ຄືຕອນແລງຕອນເຊົ້ານີ້ ນັ່ງຫຼິ້ນໄພ້ເຕັມຢູ່ແຫຼະ. ເພິ່ນບໍ່ໄດ້ອັນເປະເຈົ້າໄປເຊີ ນີ້ເດ້ເພິ່ນເອີ້ນນະ. ຈັນມຽງກໍອອກໜ້າບໍ່? ຈັນມຽງໄປແລ້ວ. ມາເດີ ຢ່າເດີ ມາເບິ່ງຫຼານ ມາເບິ່ງຫຼານນ້ອຍພຸ້ນ. ເພິ່ນນອນຫຼັບບໍ່ນີ້ ຫຼືວ່າມີຫຼັບ? ເມື່ອຍແລ້ວທຸກຄົນເອີຍ. ເຫດຜົນທີ່ເມື່ອຍກໍຄືເສຍເລືອດເສຍນີ້ແຫຼະເນາະ. ໂອ້ ອັນວານນີ້ເຈົ້າກໍຂັບລົດໄຖມານຳກັນວານນີ້? ແມ່ນ. ພໍດີເພິ່ນອອກນະ ແບບເລີຍ ຂີ່ລົດໄຖມາແລ້ວປຸລຸດອອກເລີຍ. ຂີ່ລົດໄຖມາແລ້ວກໍອອກເຄິ່ງທາງ. ອອກເຄິ່ງທາງເລີຍພີ່ນ້ອງ. ເຫັນແຕ່ຢູ່ໃນຂ່າວເນາະ ບາງຄົນເຂົາແບບຢູ່ໄທຫັ້ນນະ ເຂົາຂີ່ລົດໄປແລ້ວເຂົາອອກນຳລົດນະ. ອັນນີ້ຄືຂີ່ລົດໄຖເດ້ພີ່ນ້ອງ ຂີ່ລົດໄຖໂຕນຂຸມນີ້ເດ້. ອັນນີ້ຂຸມແຮງຫຼາຍເນາະແຖວນັ້ນເນາະ. ຂຸມແຮງຫຼາຍ ເພິ່ນອອກລູກຢູ່ບ່ອນແຖວຂຸມຫຼາຍໆ ມີຈັກແຫຼະ. ກິນນ້ຳຮ້ອນນ້ຳອຸ່ນ ກິນນ້ຳຮ້ອນກ່ອນອຸ່ນ. ລາວເທິງອັນນັ້ນຢູ່ກຳມີຄືໂຊຍລາວໄດ໋. ມີຄືນະ ນີ້ໆ ມີຄືແລ້ວ ຊິມາຖາມແມ່ເຖົ້າ ເຂົາກໍຢູ່ໃນຕະລາງໃນນີ້ແຫຼະ. ເຮັດຕະລຶງແລ້ວກໍປຸກ. ອັນນີ້ໃຄວ່າໄດ້ຕຽງ ຄັນບໍ່ໄດ້ຕຽງນະກໍປຸກເອົາ ແມ່ນບໍ່? ປຸກຕູບ. ແມ່ນ. ໂອ້ ເອົາແມ່ເຖົ້າ ຄັນສົມມຸດວ່າອັນ ຄືເພິ່ນເຮົາໄປຢູ່ຕະລາງພຸ້ນກໍໄດ້ບໍ່? ໄດ້. ໂອ້ ໄດ້ຄືກັນ ສະໄໝຄູ່ມື້. ແຕ່ ແຕ່ກີ້ ປູ່ຍ່າ ແຕ່ກີ້ ແຕ່ປູ່ແຕ່ຍ່າຫັ້ນຢູ່ບໍ່ເປັນ. ຢູ່ບໍ່ເປັນ ຄະລຳ ຄະລຳ ຜິດຜີ. ໂອ້ ຜິດຜີ ຜິດ ຜິດແທ້ ເພາະວ່າທາງພີ້ນະຖືຜີເນາະ. ເຂົາວ່າຜິດລະຜິດອີ່ຫຼີໄດ໋ ມັນຖາມແລ້ວກໍເຮົາກໍເປັນເຈັບເປັນໄຂ້ ບໍ່ແມ່ນວ່າຜິດແນວໃດ ບໍ່ແມ່ນ. ແບບເພິ່ນໂທ້ງວ່າງ່າຍເນາະ ອັນພາສາບູຮານ. ເພິ່ນໂທ້ງ ພາສາບູຮານ. ອັນນີ້ເດ້ ເພິ່ນເອົາໄມ້ອ້ອມນີ້ ເພິ່ນອ້ອມເຮັດຫຍັງລະ? ອ້ອມອັນນີ້ຫັ້ນ ອ້ອມບໍ່ໃຫ້ຖືກອັນນັ້ນລົມ. ໂອ້ ບໍ່ໃຫ້ ບັງລົມ ຖືກແດດ. ອັນນີ້ເປັນເພີອັນ ຈັ່ງເຮັດແບບນີ້. ເຮັດແບບນີ້ກະອ້ອມດອກວ່ານີ້ ພົດບໍ່ໄດ້ອຶດ ນະກາຍບໍ່ເຄີຍລ້ຽວດອກພົດບໍ່. ບໍ່ໄດ້ອຶດ ອັນນີ້ໄດ້ລ້ຽວ. ສົມມຸດວ່າແມ່ເຖົ້າ ເຈົ້າ ຢ່າເຮັດເຖາະ ຄືໄກ່ພົດນີ້ເອົາມາແອ້ມໄວ້ໃຫ້ມັນອຶບຄຶບແຮງດີ. ຈັ່ງເຮົາມີເຫື່ອ ເຫື່ອກໍຈັ່ງອອກ ຈັ່ງມັນແຕກອອກຫັ້ນນະ. ໂອ້ ເວົ້າງ່າຍໆ ຄືບໍ່ໃຫ້ຖືກລົມ. ບໍ່ໃຫ້ຖືກລົມ ບໍ່ໃຫ້ຖືກແດດນະ ຄົນຢູ່ກຳວ່າຊີ້. ບໍ່ແມ່ນວ່າໃຫ້ເຂົາຢູ່ປະເປີຍວ່າຊີ້ ມັນມີໄດ້ໄດ໋. ສົມມຸດວ່າເຈົ້າຢູ່ແທ້ໃນກະອັນພື້ນນີ້ຮະ ມັນບໍ່ຖືກ. ແບບວ່າຄວັນມັນມີເທົ້າຂຶ້ນ. ແມ່ນໆໆ ອາຍໄຟອາຍຟືນນີ້ມັນມີອັນນັ້ນຫັ້ນນະ. ມັນມີ ຄວາມອຸ່ນຂຶ້ນໄປເນາະ ເພາະວ່າລາວເສຍເລືອດຫຼາຍ. ມັນກໍກາຍໄປທາງອື່ນຫັ້ນນະ. ຄືແນວນີ້ ອັນນີ້ຟັງເບິ່ງດູລົມຫາ ເຈົ້າຊິມີບໍ່? ໂອ້ຍ ຫາລະເຮັດເດີ. ເພິ່ນກໍເລີຍອັນ ແມ່ເຖົ້າເພິ່ນຜູ້ເຄີຍໄດ້ລູກມາກ່ອນ. ແມ່ນ. ແຕ່ເກົ່ານີ້ ແຕ່ຄາວແມ່ເຖົ້າໄດ້ລູກນີ້ແຮ່ງເຕັກ ມີຈັກນ້ຳ ມີຈັກເພິ່ນເລີທຶບໝົດແລ້ວເນາະ. ເຂົາເອົາອັນນັ້ນເດີ ສະໄໝອັນແມ່ເຖົ້ານີ້ ເຂົາສານອີ່ຫຍັງ ສານຜ້າ ຄືຜ້າເຮືອນຫັ້ນນະ. ໂອ້ ແລ້ວເຂົາເອົາໃບຕອງຫັ້ນໄປ ອີສັງເຂົາເວົ້າຫັ້ນ ຜ້າໃບຕອງຫັ້ນບໍ່? ຜ້າໃບຕອງ ແລ້ວກໍເຂົາມຸງເນາະ. ເຂົາມຸງ ມຸງຈັ່ງຊີ້ ເຂົາມຸງຫັ້ນ. ເຂົາມຸງຈັ່ງຊີ້ ແລ້ວຂ້າງນີ້ຫັ້ນເຂົາເອົາພົດໄມ້ມາ ອັດ ໄປອັດໄວ້ ອັດໄວ້. ຄັນເຮົາອອກນີ້ ເຮົາອອກ ສົມມຸດວ່າເຮົາອອກນີ້ ບໍ່ແມ່ນວ່າຊິໃຫ້ຖືກລົມຖືກ ອອກຄາວດຽວ ອອກກໍເຂົ້າອີກ. ຄັນວ່າອອກ ມີວຽກບໍ່ ຈະອາບນ້ຳອາບໃນຫັ້ນອອກໄດ້. ຄັນວ່າຊິອອກຍ່າງອອກມາຫຼິ້ນນີ້ບໍ່ໄດ້ນະ. ໂອ້ຍ ມີໄດ້ໄດ້ ຄັນບໍ່ພຸ້ນແຫຼະ 3 ຄືນພຸ້ນແຫຼະ 3 ຄືນລະອອກເຊີຍ. ໂອ້ ແຂງແຮງເລີຍ. ລາວເຖິງເຮົາ ອັນນັ້ນຢູ່ໄດ້ ອັນນັ້ນເນາະ. ເຂົາຢູ່ໄດ້ຫັ້ນໄດ້. ອັນນີ້ ໂອ້ຍ ແນວໃດປະເລີດເປີດເປີວ່າຊີ້ ກໍບໍ່ມັກປານໃດແລ້ວ. ເຄີຍເອີຍ ເຈົ້າກໍໄປຫາ ເພິ່ນອັນ ແອ້ມໄວ້. ອັນນີ້ກໍເປັນແມ່ຫົວຊາວກໍວ່າໄດ້ທຸກຄົນເອີຍເນາະ. ຄັນມີ ມັນມີຜ້າກັ້ງເດ້ ເອົາຜ້າມາກັ້ງກໍໄດ້ບໍ່? ໄດ້ ຊິເປັນຫຍັງຊິບໍ່ໄດ້ ໄດ້. ນີ້ເອົາແພອັນນີ້ຫາ ແພໂຕນີ້ແມ່ອັນນັ້ນ ລູກໃພ້ຂ້ອຍນີ້ແມ່ອັນນັ້ນນີ້ ລາວບໍ່ມີນຸ ລາວເອົາແພອັນນີ້ລາວອ້ອມ ລາວປຸກ ປຸກກ້ອນ ປຸກໄມ້ນີ້ ປຸກແລ້ວເອົາໂຕນີ້ຫັ້ນມາຂຽນ ຮອບອັນນີ້. ບັດນີ້ຜູ້ຢູ່ກຳກັບລູກນີ້ ເຮົາຢູ່ໃນຫັ້ນ ຢູ່ໃນໝົດ ບໍ່ມີຢູ່ນອກ ຢູ່ໃນຫັ້ນແຫຼະ. ໃຜຊິຮັກສາ ຄັນມັນບໍ່ຮັກສາເອງ. ເອົາ ຄັນຄືລູກເພິ່ນໄຫ້ເດ້? ໄຫ້ກະລາວລຸກເອົາເອງ ລຸກມາເອົາເອງ. ລຸກມາເອົາເອງ ອີ່ຫຼີໄດ໋ ບໍ່ແມ່ນຂ້ອຍເວົ້າໄດ໋. ໂອ້ ແມ່ນໄດ້ ແມ່ນງ່າຍເດ້ພີ່ນ້ອງ. ຄັນວ່ານີ້ເນາະ ລູກຜົວເຮົານີ້ມັນກະບໍ່ສົນໄດ໋ ເຂົາອຸ້ມບໍ່ເປັນ ເຂົາ ເຮົາຜູ້ເປັນແມ່ນີ້ແຫຼະຮັກສາເອງ. ອາບນ້ຳອາບໃນໃຫ້ ກິນນົມກິນນາຍກະເຮົາເອົາເອງ ອຸ້ມເອງ. ເປັນແນວນັ້ນ. ແມ່ນໄດ້ງ່າຍເດີພີ່ນ້ອງເດີ ເອົາໂລລາວເທິງເນາະ. ແຕກຕ່າງກັນໄດ໋ໂຕນີ້. ໂອ້ຍ ແຕກໄດ໋ ມັນກໍແຕກຕ່າງນະ ໄຂມັນ. ແຕ່ຜູ້ມີເຄີຍໄດ້ລູກ ຫຼືວ່າມີເຄີຍເອົານ້ອງນີ້ ມີຮູ້ຈັກອຸ້ມເລີຍແຫຼະ. ໂຕນີ້ສຳຄັນເດ້ພີ່ນ້ອງ. ຮູ້ຈັກຢູ່ ຮະ? ຮູ້ຈັກ ເປັນແມ່ຄົນເນາະ. ແມ່ຄົນລະໃຫຍ່ແລ້ວກໍຮູ້ເລີຍ ບໍ່ຮູ້ກໍຄ່ອຍເຮັດຄ່ອຍໄປແຫຼະ ລູກເຮົາເອງ. ນີ້ເດ້ ໃຜຊິໄປຮັກສາໃຫ້ ຄັນບໍ່ເຮົາຮັກສາເອງ. ອັນນີ້ຄືແມ່ນີ້ເມື່ອຍແຮງເດ້ນີ້ ອໍ ລູກນີ້ພີ່ນ້ອງເອີຍ. ຂ້ອຍອຸກລົມພັດເນາະ ມາດາ ຢາອັນ ກໍດອກມາຢາອັນ ວ່າລົມພັດ. ໂອ້ ຂ້ອຍອຸກຕົວນີ້ແຫຼະ ຂ້ອຍອຸກແຕ່ສິ່ງດຽວນັ້ນແຫຼະ. ໃສ່ປູ່ຍ່າເຂົາໄປ ໃສ່ແມ່ເຖົ້າພໍ່ເຖົ້າ ໄປນາບໍ່ ຄືວ່າ ໄປນາບໍ່ເຄີຍ. ເພິ່ນເອົາປາຢູ່ນາ ເກັບປາແລ້ວວ່າແມ່ນແຫ້ງວ່ານີ້ ບົກແລ້ວບໍ່? ຄືຊິບົກແລ້ວແຫຼະ. ງວຍເດີ ເດີ ເຈົ້າບິດເອົາ. ງວຍເດີຕະຫຼອດແຫຼະ ນຳດີ. ລຸກກິນນ້ຳກິນເຕົ້າ ເບິ່ງ ຂໍເບິ່ງຫຼານແດ່ເດີ. ງວຍເດີຮ້ອນ ເບິ່ງເທນາ ໄປພີ່ນ້ອງ ມີແຕ່ເທໃໝ່ໆ. ນີ້ກໍເປັນປ່າເປັນອັນນີ້ເລີຍພີ່ນ້ອງເອີຍ. ເພາະເອົາມັນກໍບໍ່ປາກບໍ່ຕີງ ແນວນີ້ ຍັງບໍ່ທັນເລີກເນາະເຄີຍເນາະ. ເລີກແນວໃດນະ ຄົນອັນດຽວກັນນະ ຄືກັນນັ້ນແຫຼະກັບບ້ານເຈົ້າຫັ້ນ. Pă dơ, mày pă pă dơ hả lương cái khơi. Này, nhà pă ít bịt nó khai, bơ lương bịt, nó bơ. Mă ngó nó khai, bơ. Tao, tao, tao pi. Wow, bơ, hơi lương cái thầm đàn lương là quá. À, cháu ơi, chị tặng này cái đó. Suri nhà bơm, là đông vi tôi suri đó. Xua, xua nhà bơm, là nhà hơ mà cái cả. Này là con, ở đây không biết suat nè, ăn pi, cái này nè. Nong pi đeo gần ta đang. Ăn yên, nè, nè, mà khạp ở bơm nè, nè, khăm có tao ăn tru, chứ. ມັນຕ້ອງໃຫ້ມັນຮ້ອນຕະຫຼອດບໍ່? ໂອ້ຍ ບໍ່ມີໃຫ້ຖືກເຢັນໄດ໋. ຖືກຮ້ອນຕະຫຼອດ. ອັນນີ້ມັນເຢັນ ເຫັນມັນແມບໄດ້ນີ້ ວ່າຊິມັນຢູ່. ໂອ້ ຄັນວ່າອັນນັ້ນນີ້ຢູ່ບໍ່ໄດ້ອີ່ຫຼີເດ້. ຄັນມັນຮ້ອນນີ້ ສົມມຸດວ່າບໍ່ວ່າ ວ່າມັນບໍ່ແມບ ມັນແມບຢູ່ກະບໍ່ຊິແຫຼະ. ອັນນີ້ບໍ່ມີຕີງ ຄືຄົນນອນເຢັນ ແລ້ວກໍມັນນອນສະບາຍ. ຄັນມັນສູງເດ້ ຕະເລີງນີ້ໜູ. ປົກກະຕິມັນຕ່ຳໆ ບໍ່ແມ່ເຖົ້າ? ຕ່ຳໆ ແນ່ ຕ່ຳຈົນເຍອະຄຸງພຸ້ນແລ້ວເນາະ. ກໍບໍ່ຄຸງປານໃດ ໃຫ້ມັນຕ່ຳໆ ແນ່. ເຮົາເຫັນຕອນອັນແມ່ບຸນເພັງນະ ແມ່ອາເພິ່ງນະ ໂພເມລະ. ອັນນັ້ນເຂົາເອົາໄມ້ອືບອີ່ຫຼີລໍ ອັນນັ້ນນະ. ກໍອືບນະ ກໍເຂົາອືບອີ່ຫຼີລໍ. ເອົາແມ່ເຂົາຊິໄປເຮັດໂອຊີເດ້. ເຂົາອືບກໍຈົນເບິ່ງຄົນບໍ່ເຫັນ ເຂົາກໍຢູ່ໃນພຸ້ນ. ເອົາ ທຸກຄົນ ປະມານນີ້ ແມ່ເຖົ້າເພິ່ນອະທິບາຍສູ່ຟັງ ວິຖີຊີວິດທາງພີ້ ເພິ່ນການໄດ້ລູກໄດ້ເຕົ້າເນາະ. ໄດ້ລູກນ້ອຍ ເພິ່ນກໍຈະພາກັນອືບສະຫຼາມເຊີ ບໍ່ໃຫ້ຖືກລົມ ບໍ່ໃຫ້ຖືກແດດ ເພິ່ນວ່າເນາະ. ນີ້ແຫຼະ ກໍຈະແຕກຕ່າງຈາກໃນເມືອງ ບາງຄົນເຂົາກໍຈະຢູ່ເຢັນເນາະ ກໍຄືຊັກຫືດຊັກຢາໄປ. ບ້ານເຮົາກໍກິນນ້ຳຮ້ອນ ນ້ຳຮ້ອນນ້ຳອຸ່ນນັ້ນແຫຼະທຸກຄົນ. ເອົາ ອັນນີ້ກໍເປັນເຮືອນຂອງນ້າບ່າວເດີພີ່ນ້ອງເດີ. ບ່າວບັງກໍມາຖ່າຍບັນຍາກາດໃຫ້ເບິ່ງເນາະ. ຈັກຊິຊ່ອຍແນວໃດແຫຼະ ໄດ້ແຕ່ຖ່າຍໃຫ້ເບິ່ງ. ເພິ່ນອັນນັ້ນຊື່ພີ່ນ້ອງ ນັ່ງຢູ່ໄຜເນາະ. ບ່າວບັງກໍຫາກະເຄີຍເຫັນສອງຄົນເນາະ ເພາະວ່າອັນເຫັນນາງໜົມຫັ້ນແຫຼະເນາະ ອໍລູກຕອນນັ້ນກະ ອໍບຸນມີຫັ້ນແຫຼະ ກະເພິ່ນກະຢູ່ໄຜກະຢູ່ແບບ ອັນນັ້ນແບບອ້ອມເລີຍທຸກຄົນ ອ້ອມ ເອົາສະຫຼາມມາອ້ອມ ບໍ່ໄດ້ເຫັນຮອດຄົນເລີຍໄດ໋. ແຕກຕ່າງກັນໄປແມ່ນພີ່ນ້ອງ ແຕ່ວ່າຖ້າເຮັດໄດ້ກໍແບບນັ້ນແຫຼະດີ ຜູ້ເຖົ້າເພິ່ນວ່ານະ ປ້ອງກັນຮັກສາສິ່ງທີ່ບໍ່ດີ ສິ່ງທີ່ຊົ່ວຮ້າຍນະທຸກຄົນ. ເອົາ ວິດີໂອໜ້າພໍ້ກັນໃໝ່ ສະຫວັດດີຄັບ.